ເປັນອ້າຍບໍ່ ຫຼືເປັນນ້ອງເຈົ້າ? ນ້ອງ. ເປັນນ້ອງບໍ່? ນ້ອງຊາຍ. ອໍ ນ້ອງຊາຍ. ຊື່ແນວໃດກໍເວົ້າໃໝ່ເດີ. ຄຳບຸນ. ຄຳບຸນ. ພໍ່ແມ່ຊື່ເຮີນະ ແລະ ໄປແລ້ວແຫຼະ ເຫັນແຫຼະ ເຂົາໃຊ້ຊື່ໃໝ່ ຊື່ບຸນເຫຼີ. ຊື່ບຸນເຫຼີ. ຕອນໄປທຳອິດນະ ຕິດຕໍ່ໄດ້ຢູ່ບໍ່? ບໍ່ໄດ້. ບໍ່ໄດ້ເລີຍ. ແຕ່ໄປນະ ໄປປະເທດອາເມລິກາເນາະ. ໄປປະເທດອາເມລິກາ. ຢູ່ບ້ານປ່າກ້ວຍໜອງບອນນີ້ບໍ່? ຊິຈະຢູ່ຕົ້ນຕຳລັບແທ້. ປ່າກ້ວຍໜອງບອນ. ໂອ້ ລາວກໍຢູ່ກະໂຕບ້ານປ່າກ້ວຍໜອງບອນນີ້ ນ້ອງເຈົ້າກະເນາະ. ເມືອງໄຊບົວທອງ ແຂວງຄຳມ່ວນນີ້ເນາະ. ແຕ່ເກົ່າພວກເຂົາກໍມີແຕ່ວ່າປ່າກ້ວຍໜອງບອນ ປ່າກ້ວຍໜອງກະປໍ ທ່າກົກແຄນ. ແມ່ປີຕາມຫາຍາດພີ່ນ້ອງ ຊື່ແລ້ວກໍ ຄຳບຸນ. ຊື່ຄຳບຸນ. ຊື່ຄຳບຸນເນາະ. ພໍ່ແມ່ຊື່ເຮີ. ເຂົ້າໂຮງຮຽນເດ້? ເພາະອັນຊື່ໃໝ່ມັນແຫຼະ ບຸນເຫຼີ. ບຸນເຫຼີ. ໜ້າຈະເປັນຊື່ຕອນເຂົ້າໂຮງຮຽນນີ້ແຫຼະ ບຸນເຫຼີ. ແຕ່ນາມສະກຸນນີ້ບໍ່ຮູ້ເນາະ. ໂອ້ ຍາດຕິພີ່ນ້ອງເຈົ້າກໍບໍ່ຮູ້ບໍ່ ນາມສະກຸນ? ກໍລຸລາງກໍປັບໄປໜ້າບາດນີ້ ຈັກຊິຖາມໃຜ. ນາມສະກຸນເຈົ້າໃຊ້ນຳຜົວເຈົ້ານີ້ເດ້ ແນວໃດ? ສຸວັນນະວົງສາ. ຊື່ນາງປີ ສຸວັນນະວົງສາເນາະ. ເຮັດລຸຍແລ້ວທຸກຄົນ. ປໍ ເລິກອີ່ຫຼີ. ເສັ້ນທາງທຸກຄົນ ເສັ້ນທາງນີ້ທີ່ເຮົາຈະເດີນທາງໃນມື້ນີ້ນະ ນີ້ເປັນເສັ້ນທາງເຂົາເຮັດໃໝ່ທຸກຄົນ. ມັນກໍຈະເຍອະຫຍຸ້ງຍາກແດ່ ເພາະວ່າເຂົາ ອັນນັ້ນຊິເຊີທໍ່ຫັ້ນເດ້ ເພາະວ່າເຂົາຊິເຊີທໍ່ຢູ່ຫັ້ນ. ເຂົາຈະຕັດທໍ່ເຊີຢູ່ຫັ້ນທຸກຄົນເອີຍ ເພາະວ່າຈຸດນີ້ມັນເປັນຫ້ວຍນະ. ມັນຕ້ອງໄດ້ເຊີທໍ່ຢ່າງນ້ອຍປະມານສາມທໍ່ທຸກຄົນ. ທາງນີ້ເປັນທາງທີ່ເຂົາຕັດໃໝ່ ຕັດມາແຕ່ພຸ້ນແຫຼະ ເມືອງໄຊບົວທອງທຸກຄົນ. ມຸ່ງໜ້າໄປສູ່ເມືອງໄຊບົວທອງ. ມື້ນີ້ເຮົາຈະເດີນທາງໄປບ້ານປ່າກ້ວຍອີກນະມື້ນີ້. ດຽວໄປຕິດຕາມຮັບຊົມເບິ່ງບັນຍາກາດໄປພ້ອມໆດຽວທຸກຄົນເອີຍ. ເສັ້ນທາງນີ້ນະແມ່ນ ອັນນ່າ ທາງເຮົາມານະແມ່ນຈະສອດອັນນ່າ ຈຸດສຸມເມືອງວັງນະທຸກຄົນນະ ຫຼືວ່າເມືອງວັງເນາະ. ມຸ່ງໜ້າໄປທາງພຸ້ນກໍຈະສອດບ້ານນາໂມ ແລ້ວກໍບ້ານທ່າກົກແຄນ ແລ້ວກໍບ້ານນ້ຳດິບເນາະ. ເຊິ່ງໝູ່ບ້ານນີ້ກໍຕັ້ງຢູ່ທີ່ເມືອງໄຊບົວທອງ ແຂວງຄຳມ່ວນນະທຸກຄົນ. ມື້ນີ້ເຮົາຈະເດີນທາງໄປບ້ານປ່າກ້ວຍໜອງບອນອີກເທື່ອໜຶ່ງນະ. ໄປຊຸດກ່ອນນັ້ນກໍຝົນຕົກ ມາຊຸດນີ້ກໍຝົນຕົກອີກຄືເກົ່າທຸກຄົນ. ມື້ນີ້ກໍເດີນທາງໄປກັບອັນນ່າ ທີມງານບ່າວວົງຄົນໄທບ້ານ. ເສັ້ນທາງກໍ ຢ່າເວົ້າວ່າມື່ນທຸກຄົນເອີຍ ມັນຈະມື່ນແດ່ໜ້ອຍໜຶ່ງນະ ຕ້ອງລະມັດລະວັງ ຕ້ອງຄ່ອຍໄປຄ່ອຍມາທຸກຄົນ. ຈຸດນີ້ເປັນຈຸດອັນນັ້ນ ນ້ຳຫ້ວຍຫ້າມທາງເລີຍທຸກຄົນ. ຮູ້ວ່າທາງມັນລະຫາດຫຼືບໍ່ນະ? ໄປໄດ້ບໍ່? ໄປຕິ ຍັງຢູ່ກໍໄດ້. ໄປທາງກາງນີ້ຕິ. ເອົາ ຍ່າງເບິ່ງ ຍ່າງເບິ່ງ. ໄປໄດ້ຢູ່ຕິ? ຢ້ານມັນລົ້ມໝົດແລ້ວເນາະ. ນ້ຳຫ້າມທາງທຸກຄົນເອີຍ ຢ້ານໄປບໍ່ໄດ້ນະ ເບິ່ງ ເບິ່ງຊົງ. ໄດ້ໆ ໄປເລີຍ ໄປເລີຍ. ໄປທາງນັ້ນບໍ່? ໂຕນີ້ມັນນ້ຳແຫ້ງ ຕື້ນຈະຕື້ນນ້ຳແຫ້ງ. ອ່າງກັນທຸກຄົນ. ຖ້າຝົນແຮງກວ່ານີ້ນີ້ແຮງຍາກເລີຍທຸກຄົນເອີຍ. ພຸ້ນ ເກືອບໄປບໍ່ໄດ້. ໂອ້ ນ້ຳມາຫຼາຍກວ່ານີ້ນະແມ່ນໄປບໍ່ໄດ້ນະທຸກຄົນ ຫາດເສັ້ນທາງນີ້. ປົກກະຕິມັນຈະໄດ້ທໍ່ຢູ່ພຸ້ນ ແຕ່ວ່າທໍ່ທາງນັ້ນມັນ ນ້ຳມັນບໍ່ໄຫຼທຸກຄົນ. ແມ່ນ ທໍ່ມັນໜ້ອຍນະທຸກຄົນນະ. ປົກກະຕິມັນກໍໄດ້ທໍ່ຢູ່ນະ ສາຍຫ້ວຍໂຕນີ້ນະ. ດຽວເຮົາລອງເອົາລົດຈັກຫ້າມລອງເບິ່ງກ່ອນ. ສັດລ້ຽງທຸກຄົນ. ໂອ້ ລອຍນ້ຳເລີຍໂງ່ນະ. ໄມ່ໄດ້ທາງໄປ ມັນໄມ່ໄດ້ທາງໄປ ລອຍນ້ຳເລີຍ. ນີ້ທຸກຄົນ ໂອ້ ນ້ຳຖ້ວມທຸກຄົນເອີຍ ເສັ້ນທາງເຂົາຕັດໃໝ່ນີ້ນະ ເພາະວ່າເຂົາຍັງບໍ່ທັນໄດ້ເຮັດຂົວເທື່ອເດ້. ປົກກະຕິເຮົາຕ້ອງໂຄ້ງໄປ ເຮົາໄປພຸ້ນທຸກຄົນ ໂຄ້ງເຮົາໄປທາງອັນບ້ານນ້ຳໝູ ແຕ່ວ່າເຮົາຊິລັດຊື່ເລີຍ ມັນໄປບໍ່ໄດ້ທຸກຄົນ. ເສັ້ນທາງນີ້ເປັນເສັ້ນທາງຕັດໃໝ່ ທາງບ້ານນ້ຳດິບນະ. ໂອ້ ແມ່ນ້ຳຖ້ວມລັດທາງລຽບຮ້ອຍທຸກຄົນເອີຍ ຕ້ອງໄດ້ໂຄ້ງ ຕ້ອງໄດ້ໂຄ້ງກ້ຽວໄປພຸ້ນແຫຼະ ໄກທຸກຄົນເອີຍ ໂຄດໄກເລີຍ. ແຕ່ກະຈຳເປັນນະທຸກຄົນ ແຕ່ກະຈຳເປັນແຫຼະທຸກຄົນເອີຍ. ນີ້ເນາະ ໂອ້ ຖ້ວມເລີຍນະທຸກຄົນນະ ເສັ້ນທາງນີ້ເນາະ ນີ້ ຈະລັດໄປຊື່ນີ້ມັນໄປບໍ່ໄດ້ທຸກຄົນ ຕ້ອງໄດ້ໂຄ້ງກ້ຽວໄປພຸ້ນອີກ ກ້ຽວກັບໄປພຸ້ນອີກນະທຸກຄົນ. ນີ້ ເບິ່ງແມ່ນ້ຳມັນເນາະ ໂອ້ ຕິ ນີ້ ປົກກະຕິນີ້ເຂົາຕັດທາງລັດລົງໄປພີ້ແຫຼະ ຍາມແລ້ງນະໄປໄດ້ນະ ແຕ່ວ່າຍາມຝົນແມ່ນໄປບໍ່ໄດ້ ລຽບຮ້ອຍທຸກຄົນ ຖ້ວມລຽບຮ້ອຍນີ້ນະ. ນີ້ ນ້ຳເຕັມຫ້ວຍເລີຍແມ່ນ້ຳນະ ຕ້ອງໄດ້ກັບໄປທາງເກົ່າ ກັບໂຄ້ງຄືນອີກທຸກຄົນເອີຍ. ພຸ້ນ ພຸ້ນແຫຼະ ໂຄ້ງເຮົາໄປບ້ານໄຮ່ໂພນຄຳ ແລ້ວກໍໄປບ້ານນ້ຳໝູ ໄປທາງນັ້ນແຫຼະທຸກຄົນ ຍັງໄປໄດ້ນະ. ໂອ້ ຂະໜາດມາແຖວນີ້ກໍນ້ຳຍັງຖ້ວມທາງທຸກຄົນ. ໂອ້ໂຫ ມັນແມ່ນຢູ່ບໍ່ນີ້ ເລິກແທ້. ອໍ ໂຕ ທຸກຄົນ ບ່າວດົງຄິດວ່າມັນມີເລິກ ໂຕນລົງໄປໂລດ ຕະກາກໄປ ນີ້. ໂອ້ ມາທາງນີ້ກໍຍັງຖ້ວມທຸກຄົນ ນ້ຳນະ ພຸ້ນ. ນີ້ ໂອ້ ໂຕ ໄປທາງເລີນີ້ ໄປກ່ອນ ເຮັດ ລຸຍແລ້ວທຸກຄົນ. ປໍ ເລິກອີ່ຫຼີ. ໂຕ ໂອ້ຍ ຊິຖ້ວມຈັກ. ໂອ້ ໂຕ ພີ້ ເຮັດໃຫ້ກ້າລົງມາ ໂອ້ ໂຕ ຈົນສະໄໝໂທມາກອງ ໂທມາກອງລະດັບປຶບ ນີ້ລົດນະ ເອີ ພິລຶກອີ່ຫຼີນີ້ ໂທມາກອງໃສ ກອງຕົວທາງໜ້ານະ ເອີ ມາກອງໜ້ານະ ເອີ ຄັນເຮົາໄປຊ້າຊິ ນີ້ລະທຸກຄົນ ບັນຍາກາດຫັ້ນນະ ຍາມຝົນຕົກເນາະ ຊາວບ້ານຊາວນາກໍກຳລັງລົງໄຮ່ລົງນາແຊວໆແຫຼະນະ ຢູ່ພີ້ນະ ຝົນຕົກແຮງໃນມື້ນີ້ນະທຸກຄົນ ເອີ ແຮງຂະໜາດຝົນມື້ນີ້ ຈົນນ້ຳອອກແກ້ງທຸກຄົນເອີຍນະ ສະພາບເສັ້ນທາງທຸກຄົນເອີຍ ເປັນຕາຢ້ານມື່ນຢ້ານເຈິກເນາະ ໂອ້ ຂີ້ຕົມທຸກຄົນ ບໍ່ໃຫ້ເວົ້າ ຂີ້ຕົມ ນີ້ລະ ຕອນນີ້ນະ ເຮົາກະເຄີຍຈະຮອດອັນນະ ບ້ານປາກກ້ວຍໜອງບອນແລ້ວນະທຸກຄົນ ເສັ້ນທາງກໍຄືເຫັນທຸກຄົນເອີຍ ປະຫຼາດ ມື່ນຂີ້ຕົມແດ່ໜ້ອຍໜຶ່ງເນາະ. ໄປແຕ່ເຈົ້າຍັງນ້ອຍ ນ້ອຍ ເລີ່ມເອົາໂຜ ເລີ່ມສ້າງຄອບຄົວ ເລີ່ມສ້າງຄອບຄົວແລ້ວ ມັນໄປອາເມລິກາໄດ໋ ໄປເຫັນເຊີ ຊື່ນັ້ນເລີ ຜູ້ວ່າຢ່າເຮີຕາມຫານະ ຄຳບຸນ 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 ນາມສະກຸນເດ້ ນາມສະກຸນເຈົ້ານີ້ ຈັກແລ້ວນາມສະກຸນເຊີ ເອົາ ເຈົ້າໃຊ້ນາມສະກຸນແນວໃດ ໃສ່ປຶ້ມສຳເນົາໂຄເຈົ້າ ຂ້ອຍພັດໃຊ້ນຳໂຜ ໃຊ້ນຳໂຜ ເອີ ໃຊ້ນຳໂຜ ເອີ ໂຜເຈົ້ານີ້ຊື່ແນວໃດ ເລີງ ເລີງ ເຈົ້ານີ້ຊື່ປີບໍ່ ເອີ ອ້າຍເອື້ອຍນ້ອງເຈົ້າມີຈັກຄົນບາດນີ້ ຂ້ອຍນະມີໄດ້ເອື້ອຍນ້ອງນະ ທໍ່ລາວນັ້ນ ບໍ່ແລ້ວ ທໍ່ຜູ້ໄປອາເມລິການັ້ນບໍ່ ເອີ ອັນຜູ້ໄປອາເມລິການີ້ກະເອື້ອຍນ້ອງອັນ ລູກເອີຍລູກນ້ອງ ຫາອັນແມ່ມັນແຫຼະ ກັບແມ່ຂ້ອຍແຫຼະ ສອງອ້າຍນ້ອງ. ໄປນັ່ງຢູ່ເຕງກໍໄດ້ປະ ນັ່ງຢູ່ເຕງພຸ້ນກໍໄດ້ນະ. ເອີ້ນລາວຢູ່ພີ້ເນາະ. ມັນມີຜູ້ຕິດຕໍ່ມາຫາເຮົາ ທັງຄອມເມັນແດ່ ໂທຫາວ່າ ໃຫ້ມາຖາມແດ່ວ່າລາວຢາກໃຫ້ຕິດຕໍ່ຫາໃຫ້ ພໍມີກໍມີພີ່ນ້ອງເອີຍເນາະ ທາງອາເມລິກາກໍ FC ຫັ້ນແຫຼະ ທີ່ຕິດຕໍ່ມາຫາຂ້າພະເຈົ້າເນາະ. ມື້ກ່ອນກໍພີ່ນ້ອງທາງພໍ່ສວຍເນາະ ລາວກໍຕິດຕໍ່ຫາຍາດພີ່ນ້ອງໄດ້. ອັນນີ້ກໍຖາມໃໝ່ ເຮົາກໍຈື່ຈຳບໍ່ໄດ້ເນາະ ເປັນອ້າຍບໍ່ ຫຼືເປັນນ້ອງເຈົ້າ? ນ້ອງ. ເປັນນ້ອງບໍ່? ນ້ອງຊາຍ. ອໍ ນ້ອງຊາຍ. ນ້ອງຊາຍ ຊື່ແນວເລີກໍເວົ້າໃໝ່ເດີ. ຄຳບຸນ ຊື່ ຄຳບຸນ ພໍ່ແມ່ຊື່ເຮີນະ ແລະ ໄປແລ້ວແຫຼະ ເຫັນແຫຼະ ເຂົາໄຖ່ຊື່ໃໝ່ ຊື່ບຸນເຫຼີ. ຊື່ບຸນເຫຼີ. ຕອນໄປທຳອິດນະ ຕິດຕໍ່ໄດ້ຢູ່ບໍ່? ໄມ່ໄດ້. ໄມ່ໄດ້ເລີຍ. ແຕ່ໄປນະ ໄປປະເທດອາເມລິກາເນາະ. ໄປປະເທດອາເມລິກາ. ອໍ ແລະຕອນ ສະແດງວ່າປົດປ່ອຍແລ້ວເນາະ ເຈົ້າກຳລັງເອົາຜົວເນາະ ຢ້ານປົດປ່ອຍແລ້ວເນາະ. ຢ້ານແມ່ນ. ກາຍ 75 ມາແລ້ວ. ແລະຕອນເລີກຂ້ອຍກໍມີຈື່ ຂ້ອຍກໍມີຈັກບັນ ອັນຕອນລູກຂ້ອຍໃຫຍ່ແລ້ວ ລູກຂ້ອຍໄປເຮັດຢູ່ທ່າແຂກ ແລ້ວລາວແຫຼະມາ. ລາວມາ. ລາວມາອີກບໍ່? ລາວມາຢູ່ທ່າແຂກ. ມາຢູ່ທ່າແຂກແລ້ວຖາມຫາເລີຍ ລາວຝາກເງິນໃຫ້ຂ້ອຍນະ 4 ແສນ. 4 ແສນກີບນີ້ບໍ່? ເອີ 4 ແສນ ຕອນນັ້ນນະໄດ໋. ຝາກເງິນໄວ້ໃຫ້ຂ້ອຍນະ 4 ແສນກີບ ແລະເອື້ອຍນ້ອງຜູ້ນັ້ນຜູ້ນີ້ລະຜູ້ລະ 2 ແສນ ເຂົາ. ແຕ່ຂ້ອຍແຫຼະ ມັນເປັນກະສັນກວ່າໝູ່ນະ. ແມ່ຂ້ອຍກັບແມ່ມັນນັ້ນແຫຼະ ສອງອ້າຍນ້ອງ ແມ່ຂ້ອຍລະເປັນເອື້ອຍ ແມ່ມັນລະເປັນນ້ອງ ແລະແມ່ລາວລະຕາຍແຕ່ນ້ອຍ ແຕ່ມັນຍັງນ້ອຍ. ແລະແມ່ຂ້ອຍລະລ້ຽງເອົາ. ເປັນສອງອ້າຍນ້ອງຄືເກົ່າເນາະ. ເປັນສອງອ້າຍນ້ອງຄືເກົ່າເນາະ. ຍາດຕິພີ່ນ້ອງເຈົ້າກໍບໍ່ມີ ມີແຕ່ລາວຫັ້ນບາດນີ້. ມັນກໍໄດ້ເທົ່າມັນຜູ້ດຽວ. ໂອ້ຍເນາະ ອັນ ບາດນີ້ພັດຈາກໄປ ພັດບໍ່ໄດ້ການຕິດຕໍ່ເລີຍ ຮູບລາວກໍບໍ່ມີບໍ່? ມີໄດ້. ມີໄດ້ ບໍ່ໄດ້ຖ່າຍຮູບ ເກົ່າໄວ້ ມັນຖ່າຍມາແຫຼະ ມັນຮ້ອນ ມັນເຜີແລ້ວ ຂ້ອຍມີໄດ້ອັນນັ້ນເອົາເລີຍ. ຂ້ອຍກໍແນວເວົ້າແລ້ວ ມີຮູ້ຈັກ. ຄືວ່າ ຢ້ານວ່າມີໄດ້ອັນນັ້ນ ຄືຄູ່ມື້ນີ້ ຂ້ອຍ ໂດຍ ມີໄດ້ເອົາໃຫ້ເອົາລະ. ຄິດວ່າຊິຕິດຕໍ່ກັນບໍ່ໄດ້ແລ້ວວ່ານະ ເນາະ. ໂອ້ ກໍຄິດຮອດຄິດເຖິງກັນຢູ່ເນາະ. ຄິດຮອດຢູ່ ໃຫ້ເລີກ ອັນຂ້ອຍພັດແນວວ່າ ແມ່ຄວາມຄິດຄວາມເວົ້າແນວນີ້. ພີ່ນ້ອງເອີຍເນາະ. ເນາະ. ນີ້ແຫຼະ ໃຜເຫັນກໍຊ່ວຍກົດໄລກົດແຊເດີ ພີ່ນ້ອງທາງອັນອາເມລິກາກໍລາວຢາກເຫັນພີ່ນ້ອງລາວເນາະ ຢູ່ປະເທດອາເມລິກາແທ້ ໄປແລ້ວລາວເຄີຍກັບມາອີກຄັ້ງໜຶ່ງແລ້ວເນາະ. ແຕ່ບໍ່ຮູ້ວ່າປີໃດຊ້ຳ. ມີຈັກຂ້ອຍກະ ລະຫວ່າງອັນກາຍແລ້ວ ອັນປີ 2000 ນີ້ ຈັກປີ 2000 ເທົ່າເລີ ຂ້ອຍກະມີຈື່ແລ້ວ ອັນນີ້ ອັນກັບມາອີກນັ້ນໃດ ອັນຜົວຂ້ອຍຢູ່ຊື່ໆລະ. ລາວໄປໃສລະ? ມັນໄປໄດ້ໂງ່ຢູ່ແຕ່ນາ. ລາວຍັງຊິມາບໍ່? ບັກອັນນັ້ນ ລູກຂ້ອຍບັກໄຊນັ້ນ ເຈົ້າວ່າຈື່ ເຈົ້າວ່າ ມັນຢູ່ນາ ມັນໄປມື້ນານີ້. ຊື່ພອນນະບໍ່? ເອີ ພອນໄຊນະ. ຊື່ພອນໄຊນະ ລູກຂ້ອຍ ລູກ ໄກບໍ່ນາລາວນີ້? ໄກກະມີໄກປານເລີ. ລົດຈັກໄປຮອດບໍ່? ລົດຈັກທີ່ຂ້ອຍນີ້ ໄປ ຢ້ານໄປບໍ່ໄດ້ ນ້ຳຝົນ ເນາະ. ໂອ້ ນ້ຳຖ້ວມນີ້ນະ ຂີ້ຕົມ. ແຕ່ເຮົາລຸຍມານີ້ ເກືອບນ້ຳຖ້ວມລົດນີ້ ຊິເຂົ້າບ້ານນາໂມ ເກືອບລົດນັອກ ເຮົາແຖວ ເພາະວ່າມີຄົນຜູ້ໜຶ່ງພາມາກ່ອນວ່າ ຄິດວ່າມັນຕື່ນ ບໍ່ໄດ້ລົງຢ່າງເບິ່ງ ຟາດວາບ ປາດໂທ້ ພາມາ ວ່າໄຄແຕ່ຢ້ານ ຈັກນ້ຳ ລົດບໍ່ດັບ ຈັກຫຼາຍຫາເລີທາງ. ຈັກເຂດນັ້ນເລີເນາະ. ອັນນີ້ກໍເຫັນອັນຄລິບທີ່ຂ້ອຍລົງໄປແລ້ວນັ້ນ ເບິ່ງຊົງນະ ອັນຄລິບພໍ່ຊ່ວຍຢູ່ປະເທດອາເມລິການັ້ນ ພີ່ນ້ອງເອີຍ. ລາວຢາກໃຫ້ຕາມຍາດ ຫາຍາດພີ່ນ້ອງຢູ່ບ້ານທ່າກົກແຄນນັ້ນ ເຫັນແລ້ວລາວ ເຫັນແລ້ວລາວຄືຊິແມ່ນລູກຫຼານລາວຕິດຕໍ່ມາໃຫ້ ກາຍມາທາງນີ້ແລ້ວໄດ້ມາອັບເດດແດ່ວ່າຊັ້ນ. ມາພັດພໍດີຍາມຝົນເນາະ ມັນຍາກວ່າໄດ້ທາງມານະ. ທີ່ເຮົາກໍໄດ້ ຊົນເຜົ່າຜູ້ໄທເນາະ. ຢູ່ກະໂຕບ້ານປ່າກ້ວຍໜອງບອນນີ້ບໍ່? ຊິຈະຢູ່ຕົ້ນຕຳລັບແທ້. ປ່າກ້ວຍໜອງບອນ. ໂອ້ ລາວກໍຢູ່ກະໂຕບ້ານປ່າກ້ວຍໜອງບອນນີ້ ນ້ອງເຈົ້າກໍເນາະ. ເມືອງໄຊບົວທອງ ແຂວງຄຳມ່ວນນີ້ເນາະ. ແຕ່ເກົ່າພວກເຂົາກໍມີແຕ່ວ່າປ່າກ້ວຍໜອງບອນ ປ່າກ້ວຍນ້ຳກະປໍ ທ່າກົກແຄນ. ເອີ ແຕ່ເກົ່າ ປ່າກ້ວຍນ້ຳກະປໍ ທ່າກົກແຄນ ແຕ່ກີ້ເນາະ. ໂອ້ ຫາກໍຮູ້ຈັກເດ້ນີ້ໄດ໋. ເອີ ແຕ່ກີ້ນະມັນເປັນບ້ານດຽວໄກໆໃນນີ້ກະເນາະ. ໂອ້ ແຕ່ກີ້ແຕ່ລາວຍັງບໍ່ທັນໄດ້ໄປນະ ເຂົາເອີ້ນບ້ານປ່າກ້ວຍນ້ຳກະປໍ ທ່າກົກແຄນ. ອ້າວ ມັນຄືດຽວແລ້ວເຂົາເວົ້ານະ. ບ້ານນາກະປອກກໍແຄ້ນ. ເວົ້າຮ່ວມມາດຽວສາມບ້ານເລີຍເນາະ. ໂອ້ ຄືດຽວນີ້ແມ່ນດອກ ອັນນັ້ນ. ນີ້ແຫຼະພີ່ນ້ອງ ແມ່ປີຕາມຫາຍາດພີ່ນ້ອງ ຊື່ແລ້ວກໍ ຄຳບຸນ. ຊື່ຄຳບຸນ. ຊື່ຄຳບຸນເນາະ. ພໍ່ແມ່ຊື່ເຮີ ເຂົ້າໂຮງຮຽນເດ້. ເພາະອັນຊື່ໃໝ່ມັນແຫຼະ ບຸນເຫຼີ. ບຸນເຫຼີ. ໜ້າຈະເປັນຊື່ຕອນເຂົ້າໂຮງຮຽນນີ້ແຫຼະ ບຸນເຫຼີ. ແຕ່ນາມສະກຸນນີ້ບໍ່ຮູ້ເນາະ. ໂອ້ ຍາດຕິພີ່ນ້ອງເຈົ້າກໍບໍ່ຮູ້ບໍ່? ນາມສະກຸນກໍລຸລາງກໍປັບໄປໜ້າບາດນີ້ ຈັກຊິຖາມໃຜ. ນາມສະກຸນເຈົ້າໃຊ້ນຳຜົວເຈົ້ານີ້ເດ້ ແນວໃດ? ສຸວັນນະວົງສາ. ຊື່ນາງປີ ສຸວັນນະວົງສາເນາະ. ແຕ່ນາມສະກຸນນັ້ນ ຊື່ນ້ອງເຈົ້າແລ້ວບໍ່ຮູ້ເນາະ. ບໍ່ຮູ້. ຮູ້ແຕ່ຄຳບຸນນັ້ນ. ຄຳບຸນ ຢ່າລືມເດີພີ່ນ້ອງເອີຍ ຊື່ນັ້ນກໍເຂົ້າເຫັນ ບຸນເຫຼີ. ບຸນເຫຼີ. ຊື່ໃໝ່ມັນ ຊື່ໃໝ່ນະ ບຸນເຫຼີ ຫຼືບຸນເຫຼືອເນາະ. ບຸນເຫຼີ. ບຸນເຫຼີ. ຄັນບຸນເຫຼີແລ້ວມັນຈະເປັນພາສາຜູ້ໄທເຮົານີ້. ຄັນຂຽນຕົວຈິງແລ້ວມັນຈະເປັນທ້າວບຸນເຫຼືອເນາະ. ຈະເປັນແມ່ນທ້າວບຸນເຫຼືອນະພີ່ນ້ອງ. ແຕ່ນັ້ນ ອັນອ້າຍນັ້ນບໍ່ຮູ້ບໍ່ນະ ຜູ້ນັ້ນນະ ຜູ້ນຸ່ງແພນະບໍ່ຮູ້ບໍ່? ພີ່ນ້ອງເຈົ້າບໍ່? ມີຮູ້ດອກ. ພໍ່ເຖົ້ານີ້ໄດ້ສະຮູ້ບໍ່? ລາວຊິຮູ້ນຳຢູ່ບໍ່? ນາມສະກຸນຊຸມເຈົ້າຫັ້ນນະ. ມີຮູ້ ເພິ່ນມີຮູ້ຈັກຄົນ. ໂອ້ ເຮືອບ້ານນີ້ເພິ່ນມີຮູ້ຈັກຄົນ. ຕາມຫາຍາກແຫຼະພີ່ນ້ອງ ເພາະບໍ່ຮູ້ນາມສະກຸນກໍຈະຍາກແຫຼະ ຄົນຊື່ນີ້. ຄັນຮູ້ນາມສະກຸນນີ້ ຍັງໄຄ ອັນ FC ແຊໄປນີ້ຊິເຫັນໄດ໋. ຊິເຫັນໂລດໄດ໋. ສະແດງ ໂອ້ ປີ 2000 ນີ້ກໍບໍ່ໄກປານໃດ 20 ປາຍປີນັ້ນນີ້ເນາະ ລາວກັບມາເທື່ອທີສອງນີ້ເນາະ. 20 ປາຍປີນີ້ເນາະ. ອໍ ແຕ່ລາວກໍໄມ່ໄດ້ມາເຮືອນເລີຍບໍ່? ໄມ່ໄດ້ມາ ຢູ່ທ່າແຂກ. ຢູ່ທ່າແຂກ. ໂອ້ ມາຢູ່ທ່າແຂກແລ້ວກໍພາກເງິນມາແລ້ວກໍເມືອເລີຍ. ມາຮອດທ່າແຂກແລ້ວ ລາວເວົ້າວ່າ ລາວໄປບ້ານແມ່ລາວ. ແມ່ລາວຢູ່ບ້ານໃດ? ແມ່ມັນແຫຼະຢູ່ປາກເຊ. ຢູ່ປາກເຊ. ບ້ານຫຍັງປາກເຊ? ບໍ່ຮູ້ວ່າ ຮູ້ແຕ່ປາກເຊ. ຮູ້ແຕ່ວ່າຢູ່ປາກເຊເນາະ. ປາກເຊ ແຂວງຈຳປາສັກພຸ້ນ. ນີ້ພີ່ນ້ອງເອີຍເນາະ ອັນຊື່ລາວນີ້ຊື່ທ້າວບຸນເຫຼືອເນາະ ຢູ່ປະເທດອາເມລິກາ. ພີ່ນ້ອງລາວນີ້ ພີ່ນ້ອງແມ່ປີນີ້ ອາຍຸນີ້ກໍບໍ່ຮູ້ເລີຍວ່າຈັກປີເນາະ. ມີຈັກລະຫວ່າງ ດຽວຈະບອກ ຢ່າຮອດລະ ເມຍລາວນີ້ຄົນໄທປາກເຊ ແຂວງຈຳປາສັກເດີທຸກຄົນ ແຕ່ບໍ່ຮູ້ວ່າບ້ານໃດ ບໍ່ຮູ້ວ່າບ້ານເລີຍ ຢູ່ບ້ານປ່າກ້ວຍເນາະ ຍາດພີ່ນ້ອງຂອງແມ່ປີ. ຕອນໄປນະ ສອນບ່າວແລ້ວເນາະ. ສອນເປັນຜູ້ບ່າວແຫຼະ. ຜູ້ບ່າວໃນຊ່ວງນັ້ນກໍປະມານ 18 19 ຫຼືວ່າ 20. ຂ້ອຍລະຍັງນ້ອຍຢູ່ ມື້ລາວໄປນະ. ແຕ່ລາວນະອາຍຸລຸດເຈົ້າເນາະ. ອາຍຸມັນລະລື່ນຂ້ອຍລະ. ລື່ນບໍ່? ລື່ນເນາະ. ລື່ນແລ້ວກໍມື້ລາວໄປພັດ ມັນພັດເປັນບ່າວແລ້ວ ຂ້ອຍພັດຍັງນ້ອຍ ຍັງຈັກທີ. ດຽວນີ້ອາຍຸເຈົ້າຈັກປີແລ້ວແມ່ເຖົ້າ ແມ່ປີ? ໂຍ 60 ແລ້ວ. 60 ລາວກໍຊິປະມານ 65 ປະມານນັ້ນເນາະ. ບໍ່ 65 ຫຼື 70 ແລ້ວ. 60 ປາຍ 70 ແລ້ວມັນ 70 ໂອ້ ອາຍຸປະມານ 70 ປີເນາະພີ່ນ້ອງ. ປະມານ 70 ທຸກຄົນ. ຊື່ທ້າວບຸນເຫຼືອ ຫຼືພໍ່ບຸນເຫຼືອນະ. ເຂົາເສຍໝົດແລ້ວ ປານມັນໄປພ້ອມດຽວນະ. ຄົນໄປອາເມລິການະ. ໄປນຳໝູ່ ໄປນຳໝູ່ ໄປເຮັດການນີ້ນະ ໄປລາວເຮົານີ້ລະ. ໄປອາເມລິກາ ມັນ ລາວໄປຜູ້ດຽວມັນ. ໂອ້ຍ ຜູ້ເລີເຫັນກໍກົດໄລກົດແຊ ອັນຕິດຕໍ່ມາທາງບ່າວວົງຄົນໄທບ້ານ ຫຼືບ່າວດວງບ້ານນາເດີພີ່ນ້ອງເດີ. ຕິດຕໍ່ມາໃຫ້ລາວແດ່ ລາວກະຄະນິງຫາຍາດພີ່ນ້ອງຜູ້ດຽວຊ້ຳ. ຄັນບໍ່ຫາບໍ່ໄດ້ ຖ້າເຫັນກໍຮູ້ຂ່າວ ຮູ້ຂ່າວກໍຍັງໄຄເນາະ. ຢູ່ ແມ່ປີນີ້ຢູ່ບ້ານປ່າກ້ວຍເດີ ເມືອງໄຊບົວທອງ ແຂວງຄຳມ່ວນທຸກຄົນ. ປ່າກ້ວຍໜອງບອນ. ບ້ານປ່າກ້ວຍໜອງບອນເນາະ. ແຕ່ກີ້ນະມັນຈະເປັນບ້ານປ່າກ້ວຍ ປ່າກ້ວຍຫຍັງເກາະ? ນ້ຳກະປໍ ທ່າກົກແຄນ. ປ່າກ້ວຍ ນ້ຳກະປໍ ທ່າກົກແຄນ. ໂອ້ ສາມບ້ານນີ້ມັນຈະເປັນບ້ານດຽວແຕ່ກີ້ນະທຸກຄົນ ຕອນລາວຫາຍໄປເນາະ. ຊື່ຫຼິ້ນນະ ຊື່ຄຳບຸນເນາະ. ຄຳບຸນ ຊື່ເຂົ້າໂຮງຮຽນ ຫຼືຊື່ທາງການນີ້ ທ້າວບຸນເຫຼືອເນາະ. ພາສາຜູ້ໄທເອີ້ນທ້າວບຸນເຫຼືອ. ແລະເມຍລາວ ລາວໄປເອົາເມຍຢູ່ຄົນປາກເຊ ຢູ່ປາກເຊ ຢູ່ແຂວງຈຳປາສັກພຸ້ນ ທຸກຄົນ ທາງໃຕ້ພຸ້ນເນາະ. ນີ້ນະແຂວງຄຳມ່ວນ. ດຽວໄປເຮັດວຽກເຮັດງານຢູ່ປະເທດອາເມລິກາພຸ້ນ ແລ້ວກະບໍ່ໄດ້ຕິດຕໍ່ມາເລີຍເນາະ ຖ້າປານນີ້ ບໍ່ຮູ້ຂ່າວ ຮູ້ຂ່າວວ່າເປັນຕາຍຮ້າຍດີຈັ່ງໃດເນາະ. ອາຍຸນີ້ປະມານ 70 ປີແລ້ວ. ປະມານ 70 ປີແລ້ວ. ເຈົ້ານີ້ກໍ 60 ບໍ່ເຈົ້ານະ? 60 ແລ້ວ. 60 ແລ້ວ. ຍາດຜູ້ດຽວ. ຍາດຜູ້ດຽວກໍມີໄດ້ການຕິດຕໍ່ເນາະ. ໄດ້ການຕິດຕໍ່ຊ້ຳ. ຂ້ອຍກໍເທົ່າຂ້ອຍຜູ້ດຽວ. ພໍ່ແມ່ເສຍແລ້ວກໍເອົາຜົວມາແລ້ວຢູ່ນຳຜົວ ເອີຍ ນ້ອງນຳຜົວ ນຳລູກ. ໃນລູກມາ. ລາວກໍເທົ່າມັນຜູ້ດຽວ. ແລ້ວໄດ້ບໍ່ ດຳໄຮ່ດຳນານະ? ຍັງ. ຍັງບໍ່ທັນໄດ້ແລ້ວ. ລູກຫຼານເຈົ້າໄປດຳນາເດ້ນະ. ເຈົ້າລະຢູ່ເຮືອນບໍ່ມື້ນີ້? ລ້ຽງງົວ ລ້ຽງຄວາຍເນາະ. ແຕ່ບໍ່ໄດ້ນາມສະກຸນນີ້ແຫຼະພີ່ນ້ອງ. ຈັກຊິວ່າແນວໃດເນາະ ຈື່ຈຳບໍ່ໄດ້ອີ່ຫຼີເຈົ້າກໍໄດ້. ໂອ້ ຄຳຂ້ອຍຍັງນ້ອຍຢູ່ ເພິ່ນໄປ ຂ້ອຍກໍບໍ່ຮູ້ຈັກແລ້ວ. ຊ່ວງນັ້ນກໍອີກຢ່າງກໍ ອີກຢ່າງກໍເຈົ້າກໍຄືຊິບໍ່ໄດ້ເຂົ້າໂຮງຮຽນແດ່. ຈັກແລ້ວ ເຫັນອັນນັ້ນ ເອື້ອຍນ້ອງທາງພໍ່ມັນຮູ້ຈັກເສີ. ເອື້ອຍນ້ອງທາງພໍ່ລາວ ຊື່ເອື້ອຍນ້ອງທາງພໍ່ລາວນີ້ໃດ? ເອື້ອຍນ້ອງທາງພໍ່ລາວນັ້ນ ເຂົາ ອັນນັ້ນ ແມ່ອິນ ບຸຜາ. ຊື່ບຸຜາ. ຫາກທາງນີ້ກໍບ່ອນເຮືອນອັນມັນຢູ່ແຕ່ເກົ່ານະ ປູ່ຍ່າມັນນະ ເຂົາຕາຍໝົດແລ້ວ ແລ້ວຍັງເທົ່າໃຜດຽວນີ້ນະ. ຍັງໃຜ? ຍັງໃຜກັບຫຼານຫັ້ນ. ໂອ້ ຍັງແຕ່ໃຜກັບຫຼານຊື່ໆ. ຍັງໄດ້ຢູ່ ເຈົ້າວ່ານາມສະກຸນນະ. ຢູ່ໃສເຮືອນລາວນະ? ເຮືອນລາວຢູ່ທາງພຸ້ນ ທາງແຄມຫ້ວຍທາງພຸ້ນ. ນ້ຳບໍ່ໄດ້ຖ້ວມບໍ່ນີ້ ຍ່າງໄປນີ້? ມີຖ້ວມດອກ ກາງໆບ້ານນີ້. ອັນນີ້ບໍ່? ໄປທາງນີ້ບໍ່? ອັນນີ້ບໍ່ນີ້ນະ? ອັນນີ້ບໍ່ນີ້? ບໍ່ ລົງໄປອີກ ລົງພຸ້ນ. ລົງໄປໂຕນະ. ເຮືອນໃຜກໍ ຊື່ນັ້ນກໍ ໃສ ຊື່ມັນ ຊື່ໃສ ຫຼານເພີມັນໃສ. ນາງໃສ. ນີ້ແຫຼະພີ່ນ້ອງເອີຍເນາະ ລາວກໍຄືເວົ້າແຫຼະ ຄົນເກົ່າຄົນແກ່ເນາະ ບໍ່ຈັກປານໃດ ໃຫ້ຂໍ້ມູນກັນແຕ່ກີ້ພຸ້ນເນາະ ໃຜຊິຄິດວ່າມັນຊິມີໂລກໂຊຊຽວ ໂອ້ ວ່າມັນຊິເຫັນອັນນີ້ຫຼາຍຢ່າງເນາະ ກໍບໍ່ໄດ້ຈົດແຕ້ມໄວ້ແລ້ວແມ່ນບໍ່? ຮູບພາບກໍບໍ່ມີທຸກຄົນເອີຍ. ແມ່ປີກໍໄດ້ເນາະ ມັນຖ່າຍມາເຮີຫຼາຍແລ້ວ ມັນປະໝົດແລ້ວ ຖິ້ມໝົດແລ້ວ. ມັນຮ້ອນເນາະ. ມັນຮ້ອນ. ຮ້ອນ ຫຼາຍປີແລ້ວ ຍັງຢູ່ໃສຊ້ຳ. ຄັນໄດ້ຮູບນີ້ກໍຍັງດີໄດ໋. ໄດ້ສະຮູບມັນດຳຂາວແຕ່ເກົ່ານະ. ແລ້ວມັນຮ້ອນໝົດລະ. ແມ່ນໆ ແມງຂີ້ສາບ ແມງບໍ່ ແມ່ນແຫຼະ ເຮົາໄປກໍຮ້ອນ ຂີ້ສາບເຂົ້າໄປ ຝົນ ນ້ຳຝົນຖືກກໍຮ້ອນໝົດແລ້ວແຕ່ເກົ່າ. ບໍ່ຄືດຽວນີ້ອັດແຂງໄວ້ກໍໄດ້. ໂອ້ຍເນາະ ພີ່ນ້ອງເນາະ ຕາມກໍຕາມຫາໄກເທົ່າໃດ ຢູ່ປະເທດອາເມລິກາພຸ້ນທຸກຄົນ. ພີ່ນ້ອງປະເທດອາເມລິກາ ຖ້າວ່າພົບເຫັນເນາະ ເບາະແສ ຫຼືວ່າມີຂໍ້ມູນກໍຕິດຕໍ່ມາແດ່ພີ່ນ້ອງເອີຍ. ຖ້າຍັງມີຊີວິດຢູ່ເນາະ ເສຍຊີວິດຫຼືຍັງ ອີ່ຫຍັງກໍບໍ່ຮູ້ຂ່າວ ຮູ້ຂ່າວເລີຍນະ. ໄປແຕ່ພຸ້ນແຫຼະ ແຕ່ປົດປ່ອຍແລ້ວ ບັດນີ້ກັບມາເທື່ອທີສອງ ພໍແຕ່ໃຫ້ຂ່າວຊື່ ມາຮອດທ່າແຂກ ແຂວງຄຳມ່ວນ ບໍ່ໄດ້ມາຮອດບ້ານເຮົາຊ້ຳນະ ແລ້ວກັບໄປອີກ. ຝາກເງິນໄວ້ແຕ່ 400,000 ຝາກມາໃຫ້ລາວນີ້ ຝາກມາລົດໂດຍສານບໍ່ແຕ່ເກົ່າ ຫຼືວ່າພີ່ນ້ອງບໍ່? ພີ່ນ້ອງຢູ່ທ່າແຂກຫັ້ນແຫຼະ ມັນມາເຮືອນເຂົາຫັ້ນແຫຼະ ມັນຝາກເວັນ. ເນາະ ຝາກເວັນເຮືອນເຂົາຫັ້ນ ກໍລູກຂ້ອຍຢູ່ ເຫັນຢູ່ຫັ້ນ ແລ້ວໄປເອົາ. ເຂົາຂ່າວເຂົາວ່າ ບຸນຊິມາແລ້ວວ່າ ມາ ມັນມາອັນບ້ານແມ່ມັນວ່າ ມັນຝາກເງິນມາເຮີ ເຂົາເອົາເງິນກໍເຂົາເອົາມາເຮີ ກະໂຕອັນສອງອ້າຍນ້ອງນີ້ນະ ມີເຫັນດຽວເລີຍນະ. ມີເຫັນດຽວເລີຍເນາະ. ຊັ້ນແຕ່ເຂົາເບາະ ເຂົາເບາະເຮີຊື່ໆ ຊັ້ນແຕ່ເຂົາເບາະເຮີຊື່ໆ. ເອົາ ມັນກໍມາຮອດແຂກ ແມ່ໄປຢູ່ແຕ່ພີ້ນີ້ເຫັນລະ. ແມ່ນແຫຼະ ເຂົາຂ່າວເຮີຊື່ ໆ. ໂດຍ ໂດຍ ລະອັນເຊັ່ນເລີຍ ຈັກຊິເຫັນ ພົບເຫັນເນາະ ກໍຢາກເຫັນນັ້ນແຫຼະເນາະ. ຈະເຫັນຢູ່ ເຫັນມັນເຫັນ ຢ່າງໃດກໍໂທວິດີໂອຄໍໂທລະສັບກັນ ກໍຍັງດີເນາະ. ຄັນເຫັນນະຈື່ເນາະ. ເອົາເຫັດບໍ່ນະ? ເຫັນນະຈື່ ຈື່ດຽວ. ເອົາເຫັດຫຍັງນະ ກິນເປັນຊື່ບໍ່? ແນວນັ້ນ ບໍ່ແມ່ນບໍ່ພີ່ນ້ອງລາວນີ້? ບໍ່ແມ່ນເນາະ. ເພາະວ່າຢາກຮູ້ນາມສະກຸນລາວນະ ຄັນມີ ຄັນຮູ້ນາມສະກຸນນີ້ເຫັນໄດ໋ແມ່ເຖົ້າເອີຍ. ເຫັນໄວ ເຫັນໄວ. ເພາະວ່າ FC ຂ້ອຍກໍຫຼາຍຢູ່ ຫຼາຍຄົນຢູ່ທີ່ຕິດຕາມເນາະ ຂ້ອຍລົງໜ້າຈະເຫັນນະ. ຢ້ານເຂົາມັນໜີແຫຼະ ເຮືອນເຂົາຫັ້ນນະ. ເຂົາໄປດຳນາເນາະ. ແມ່ນບໍ່? ຢ້ານນາເຂົາຈະແລ້ວແລ້ວ ຫາຢ້ານເຂົາໄປຊ່ອຍເອື້ອຍຊ່ອຍນ້ອງເຂົາ. ເປັນຕອນແລງເພິ່ນຈະເຂົ້າມາ. ຕອນແລງຈັກໜ້ອຍ ແຕ່ຂ້ອຍກໍມາແວ່ຫາ. ໂອ້ຍ ພີ່ນ້ອງເນາະ ຜູ້ໃດເຫັນກໍຊ່ວຍກົດໄລກົດແຊເນາະ ແມ່ປີຕາມຫາຍາດພີ່ນ້ອງທາງປະເທດອາເມລິກາເນາະ. ຂ້ອຍຍັງໄປຖາມເດີ. ຮະ? ຂ້ອຍຍັງຖາມເຂົາ ຖາມຄົນເຂົາ. ບໍ່ ຈັ່ງໃດກໍຄ່ອຍມາແວ່ເອົາອີກ. ຂ້ອຍຊິໄປບ້ານຫຍັງ ບ້ານປ່າຄາດ ບໍ່ຮູ້ວ່າຊິໄປໄດ້ຫຼືບໍ່ ໄປໄດ້ບໍ່ບ້ານປ່າຄາດນີ້? ໄດ້ເນາະ ບ້ານປ່າຄາດ ບໍ່ໄດ້ໄກປານເລີບໍ່ໄປນີ້? ບໍ່ໄດ້ໄກປານເລີ. ຢາກໄປທ່ຽວຊົມບ້ານປ່າຄາດໄດ້ ເປົ້າໝາຍມາແວ່. ແຕ່ວ່າທາງຍາກ ມາແຕ່ບ່າຍໂມງ 2 ໂມງພຸ້ນ ມາພີ້ມັນບໍ່ຮອດ. ຈົນຄ່ຳນີ້ 4 ໂມງ 5 ໂມງແລ້ວນີ້. ມາທາງເລີຍ ມາຈົນຄ່ຳເລີຍ. ແມ່ນ ມາທາງເລີຍ ມາທາງບ້ານນາໂມນີ້ ມັນມາບໍ່ໄດ້ເດ້ ທາງນ້ຳລັດແຫຼະ ລະທາງລັດນະ ທາງຊື່ນະ ເລີຍເຮັດໃຫ້ ໂອ້ຍ ຫຍຸ້ງຍາກ ຊິຖາມມາເດ້ເນາະ ຮູ້ນາມສະກຸນນີ້ພີ່ນ້ອງເອີຍ. ຮູ້ແຕ່ຊື່ທາງການເນາະ ທ້າວບຸນເຫຼືອນະ ພາສາໄທ ພາສາຜູ້ໄທນີ້ເຂົາເອີ້ນບຸນເຫຼືອ. ເວົ້າແບບສະບາຍໆ ບຸນເຫຼືອ ພີ່ນ້ອງເອີຍ. ແຕ່ວ່າພາສາລາວເອີ້ນບຸນເຫຼືອ. ພາສາລາວ ພາສາທາງການເອີ້ນເປັນສັບແລ້ວ ທ້າວບຸນເຫຼືອ ແຕ່ບໍ່ຮູ້ນາມສະກຸນເນາະ. ອາຍຸປະມານ 70 ປີນະ ເປັນອ້າຍຂອງລາວພີ່ນ້ອງ. ນ້ອງ ເປັນນ້ອງເນາະ ໃນນາມ ແຕ່ວ່າລາວອາຍຸລື່ນ ວ່າຊັ້ນຊະ ພີ່ນ້ອງເອີຍ. ແບບເປັນຍາດລູກເອື້ອຍລູກນ້ອງເນາະ. ຍາດລູກເອື້ອຍລູກນ້ອງ. ແຕ່ວ່າບັດນີ້ພໍ່ແມ່ເຈົ້າພັນລ້ຽງເອົາກັນຢູ່ເນາະ ຊ່ຳ ຊ່ຳອ້າຍຜູ້ໜຶ່ງເນາະ. ຊ່ຳອ້າຍຂີ້ອີກຜູ້ໜຶ່ງແຫຼະເນາະ. ແນວເລີກກໍຝາກກົດໄລກົດແຊພີ່ນ້ອງເອີຍ ຝາກແຊໄປເຮີແດ່ ບາງເທື່ອພີ່ນ້ອງທາງອາເມລິກາເຫັນ ບາງເທື່ອເຂົາໄດ້ພົບໄດ້ພໍ້ກັນກໍໄດ້ບຸນນຳກັນ ມີສ່ວນຮ່ວມນຳກັນພີ່ນ້ອງເອີຍ ຊ່ວຍເຫຼືອສັງຄົມເນາະ. ນີ້ແຫຼະ ເຮົາກໍໄດ້ໄປກາຍ ບັງເອີນມັນມີພີ່ນ້ອງໂທຫາ ຢາກໃຫ້ມາໂອ້ລົມແດ່ວ່າຊັ້ນເນາະ ເຮົາກໍບໍ່ໄດ້ຂໍ້ມູນທີ່ຊັດເຈນ ໄດ້ແຕ່ຊ່ຳນີ້ນະ ມາຮອດຕົວຈິງແລ້ວພີ່ນ້ອງເນາະ. ກໍຊິມີຊ່ຳນີ້ແຫຼະພີ່ນ້ອງເອີຍ ເລີກກໍຂໍໃຫ້ເຫັນເດີ ຂໍໃຫ້ພົບໃຫ້ພໍ້. ແຕ່ເຮົາກໍດີໃຈນຳ ຄັນມັນເຫັນກັນເນາະ. ນີ້ແຫຼະພີ່ນ້ອງເອີຍ ຢູ່ກັບໃຜເຈົ້າ ຢູ່ຜູ້ດຽວ? ຢູ່ຜູ້ດຽວ ຢູ່ນຳ ຢູ່ຜູ້ດຽວດຽວນີ້ເຊີ. ຄ່ຳໆ ມັນກໍລູກຫຼານມາແທ້ ຄ່ຳໆ ລູກຫຼານມາເນາະ. ອັນນີ້ເຮືອນລູກຫຼານບໍ່ນີ້? ອັນນີ້ເຮືອນອ້າຍໂຜ. ເຮືອນອ້າຍໂຜ. ເຮືອນຕົ້ນຕຳລັບລາວຢູ່ບໍ່ນີ້ ຫຼືເຮັດກັບໂຜເຈົ້ານີ້ນະ ເຮັດກັບອີ່ພໍ່ບໍ່ແມ່ປີ? ເຮັດນຳໂຜ. ເຮັດນຳໂຜ. ເຮືອນເຈົ້າຕົວນັ້ນເນາະ ພຸ້ນ. ຕົວນີ້ແຫຼະເຮືອນລາວນີ້ພີ່ນ້ອງ ເຮືອນແມ່ປີເນາະ ກໍບໍ່ໄດ້ເຍີະປານໃດເນາະ. ອັນນີ້ເຮືອນແມ່ປີ ເຮັດເຮືອນໃໝ່ບໍ່ ໄມ້ເຕັມຕາລາງນະ? ເຮັດເຮືອນກໍ່ຕໍ່ໜ້າລະ. ກຳລັງຈະຕັ້ງເຮືອນກໍ່ເນາະ ດຽວນີ້ເນາະ. ກໍ່ ນ້ອຍເນາະ ເຮືອນແມ່ປີນີ້ແຫຼະ. ຜູ້ໃດເຫັນກໍຊ່ວຍກົດໄລກົດແຊພີ່ນ້ອງ. ນີ້ແຫຼະທຸກຄົນ ເຮືອນແມ່ປີ ລາວກໍຕາມຫາຍາດຕິພີ່ນ້ອງທາງເມກາພຸ້ນແຫຼະທຸກຄົນເອີຍ. ເຮົາກໍຮູ້ແຕ່ຊື່ນະ ຊື່ອັນນ່າ ຕອນໄປທຳອິດນະ ຊື່ຢູ່ແຕ່ບ້ານນະ ຊື່ຕອນຍາດຕິພີ່ນ້ອງນະ ເປັນຊື່ບຸນປອນນະທຸກຄົນນະ. ແລ້ວກະອັນນ່າ ຫຼັງຈາກທີ່ວ່າລາວໄປເມກາແລ້ວກໍປ່ຽນຊື່ໃໝ່ທຸກຄົນ ຊື່ບຸນເຫຼືອນະທຸກຄົນນະ. ອັນນີ້ລະເຮືອນຊານລານແປນລາວກໍໄດ້ທຸກຄົນ. ທາງນັ້ນກໍເປັນເຮືອນໃໝ່ນະທຸກຄົນນະ. ກຳລັງເຮັດ ເນາະນີ້ເນາະ. ໂອ້ ເຮືອນບູຮານແຕ່ກີ້ແລ້ວນີ້ ໃນຜາມັນນີ້ເນາະ. ຍາດຕິພີ່ນ້ອງກໍມີແຕ່ສອງພີ່ນ້ອງທຸກຄົນເອີຍ. ມີແຕ່ສອງພີ່ນ້ອງນະທຸກຄົນນະ. ຂອບໃຈຫຼາຍເດີແມ່ປີເດີ. ຊິໄດ້ໄປຕໍ່ກ່ອນ ບາງເທື່ອຄ່ຳໆ ມາແວ່ເອົາຂໍ້ມູນຕື່ມອີກ. ເຮົາກໍໄດ້ເຮັດເລີຍຊະ ບໍ່ໄດ້ຊັດເຈນເນາະ. ກໍໄດ້ຮູບຍັງໄຄແດ່ໄດ໋ເນາະ. ໄດ້ຮູບແຮງສະບາຍ ໄດ້ຮູບນີ້. ຄັນໄດ້ຮູບສະບາຍ ກັບໄດ້ຮູບກໍຍັງບໍ່ຄັກຊ່ຳມີນາມສະກຸນນີ້. ຄັນຮູ້ນາມສະກຸນນີ້ ເຮົາໜ້າຊິພໍ ເຮົາກໍມີສາມສີ່ຄົນທີ່ຕິດຕໍ່ເຮົາ ແລ້ວກໍເພິ່ນກໍຮັກແພງເປັນພີ່ເປັນນ້ອງດຽວ ເຮົາກໍໄດ້. ເນາະ ຂໍໃຫ້ພົບພໍ້ເດີ. ກັບກ່ອນອັນນີ້ກະ ໄປຕໍ່. ຕອນແລງ 4 ໂມງຄ່ຳຍັງລະມາແວ່ໃໝ່.